ໂຕ ພີ່ນ້ອງເບິ່ງແດ່ນີ້ ງາມອີ່ຫຼີ. ກົກກ້ວຍງ່າວໃຫຍ່ ກ້ວຍຂຽວບໍ່ ເຂົາເອີ້ນກ້ວຍງ່າວ ບ້ານເຮົາເອີ້ນ ແຕ່ແຫຼມນ້ອຍຊິເອີ້ນລວມເລີຍໄດ໋ ກ້ວຍງ່າວ. ເບິ່ງແດ່ນີ້ ງາມອີ່ຫຼີ. ແຕ່ເຄືອໃຫຍ່ໆ ດົກໆຢູ່. ສະບາຍດີລະ. ສະບາຍດີ. ໂຕ ຄົນຂະຫຍັນພີ່ນ້ອງເອີຍ. ຫຼານສາວນ້ຳຝົນ ລ້າງຖ້ວຍ. ມື້ໃດເຂົ້າໂຮງຮຽນນັ້ນ ໂມກ? ຍັງເຫຼືອອີກ 2 ທິດ. ເຫຼືອອີກ 2 ທິດກໍເຂົ້າໂຮງຮຽນແຫຼະພີ່ນ້ອງເອີຍ. ເຂົ້າຢູ່ບ້ານທາດອີງຫ້າງຄືເກົ່າເນາະ. ແມ່ນ. ໄດ້ແລ້ວ. ເສື້ອຜ້ານະ ນຸ່ງໂຕໃໝ່ຫຼືໂຕເກົ່າປີນີ້? ນຸ່ງໂຕເກົ່າຫັ້ນແຫຼະ ເພາະວ່າໂຕເກົ່າມັນກໍຍັງດີ ຍັງໃຊ້ໄດ້ຢູ່ຫັ້ນນະ. ເອີ ມີແຕ່ຊື້ແຕ່ປຶ້ມຊໍເນາະ. ໂດຍ ມີແຕ່ຊື້ແຕ່ປຶ້ມຊໍ ຊໍສີ ອຸປະກອນການຮຽນຫັ້ນແຫຼະ. ໂດຍ ກວ້າງງາມຄັກອີ່ຫຼີ. ເຈົ້າຂອງສວນເພິ່ນອອກມາຢູ່ບໍ່ຊະ? ເຫັນລາວອອກມາຢູ່ບໍ່ຊ່ວງນີ້ນະ? ບໍ່ໄດ້ ຍັງຝົນລາວບໍ່ໄດ້ຄ່ອຍອອກ. ເອີ ອັນເດ້ ແຕກໜໍ່ຂຶ້ນລະເບິດແລ້ວຫັ້ນເດ້. ປູກໃໝ່ແລ້ວມື້ນີ້ ອັນເດ້ ອັນຊຸມນະກະຫວ່ານຈອດຂຽວ ໆ ຫວ່ານຈອດສອງບ່ອນພີ່ນ້ອງເອີຍ. ກະເຊັ່ນບໍ່ແມ່ນດິນລາວເອງນະພີ່ນ້ອງ ຂໍປູກນຳເພິ່ນ ສອງສວນສາມສວນ ຢູ່ເທິງນີ້ ເທິງຢູ່ເຮືອນນີ້ ເທິງກະດິນເຂົາ ອັນນີ້ກະດິນເພິ່ນ. ແມ່ນເລີຍ ປູກຢາຍໄວ້ພີ່ນ້ອງເອີຍ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ບັນຍາກາດຕອນເຊົ້າພີ່ນ້ອງ ວ່າຊິເລາະມາທາງເຮືອນແມ່ເຖົ້າໝາກ່ອນພີ່ນ້ອງເອີຍ. ປ້າ ທາງນີ້ກະ ນີ້ແຫຼະຍາມຝົນນະພີ່ນ້ອງ ມັນເປັນຫຼຸບ ຍາມແລ້ງພຸ້ນແຫຼະ ຈັ່ງເກັບເງິນກັນຊື້ດິນມາຖົມ ພໍໄດ້ທ່ຽວ. ແຕ່ກ່ອນນະຖົມທາງນອກພຸ້ນ ເກັບເງິນກັນ ມາເຮືອນແມ່ເຖົ້າໝາ. ສວນເພິ່ນກໍ ປ້າ ກົກມັນ ທາງໃນສວນນະ ຫຼາຍຢ່າງຢູ່ ຜັກລາວນະ ເຄື່ອງປູກລາວ. ມາທາງໃນເຮືອນລາວກ່ອນ ຢູ່ຢູ່ບໍ່? ຍິນແຕ່ສຽງນີນີ ທ່ານນີນີນ້ອຍ ປ້າ ນີນີນ້ອຍນະ ຈັບຫົວຢູ່ຫັ້ນ ພີ່ນ້ອງຫັ້ນເດ້ຮະ ເດ້ ທ່ານນີນີ ອັນນີ້ຫຼານແມ່ເຖົ້າອຸດຕະມະ ຢູ່ເຮືອນກັບເອື້ອຍມຸກ ເອື້ອຍຝົນບໍ່ນີ້? ນີ້ສວນລາວບໍ່ໄດ້ມີຫຍ້າມີຫຍັງໄດ໋ພີ່ນ້ອງ ທາງໃນກົກກ້ວຍນີ້ ກ້ວຍນີ້ອອກລູກຍາມໃດເຄືອໜຶ່ງນະ ຈົນວ່າໄດ້ຄ້ຳໄວ້ພີ່ນ້ອງ. ປ້າ ເປັນຄູ່ກົກເບິ່ງນີ້ພີ່ນ້ອງ ບັດມັນແກ່ມັນໃຫຍ່ມາ ລາວກໍຂາຍພີ່ນ້ອງ ພໍໄດ້ເງິນຊື້ໃນຄອບໃນຄົວ ແລ້ວກໍໃຫ້ຫຼານກິນນັ້ນແຫຼະພີ່ນ້ອງ. ເຮືອນສາວແຫຼມນ້ອຍກໍໄດ້ກິນນຳ ລາວກໍແບ່ງໃຫ້ໄດ໋ພີ່ນ້ອງ ຕັດເຄືອໃດກໍໄດ້ແລະຫວີໜຶ່ງ ແບ່ງໃຫ້ອ້າຍເທວ. ໂຕ ພີ່ນ້ອງເບິ່ງແດ່ນີ້ ງາມອີ່ຫຼີ. ກົກກ້ວຍງ່າວໃຫຍ່ ກ້ວຍຂຽວບໍ່ ເຂົາເອີ້ນກ້ວຍງ່າວ ບ້ານເຮົາເອີ້ນ ແຕ່ແຫຼມນ້ອຍຊິເອີ້ນລວມເລີຍໄດ໋ ກ້ວຍງ່າວ. ນີ້ນີ້ ງາມອີ່ຫຼີ ແຕ່ເຄືອໃຫຍ່ໆ ດົກໆ. ນີ້ເຮັດຫຍັງບັກຫຼ້າ? ພີ່ນ້ອງເອີຍ ອັນນີ້ນະຫຼານແມ່ເຖົ້າອຸດຕະມະ. ບັກຫຼ້າ ເຮັດຫຍັງລູກ? ອ້ວນໄດ໋ດຽວນີ້ ແຕ່ກີ້ຕອນລາວເອົາມາໃໝ່ໆນະ ເພິ່ນນະຈ່ອຍໆ ດຽວນີ້ເພິ່ນອ້ວນອຸ້ຍລຸ້ຍ ອ້ວນກວ່າເອື້ອຍມຸກເອື້ອຍຝົນອີກ. ເຄີຍຖ່າຍເພິ່ນຢູ່ຕະຫຼອດຢູ່ພີ່ນ້ອງເອີຍ ຄົນນ້ອຍນີ້ກະ ເພິ່ນອອກກ້ອງຕະຫຼອດ ນ້ອງມຸກນ້ອງຝົນກໍໄດ້. ສະບາຍດີລະ. ໂດຍ ສະບາຍດີ. ຢູ່ເຮືອນເອົານ້ອງບໍ່ລະ? ໂດຍ. ເອີ ເຮັດໄປສັງພຸ້ນນະ? ລ້າງຖ້ວຍ. ລ້າງຖ້ວຍພຸ້ນ ນ້ອງຝົນ ທີ່ນ້ອງຮູ້ຈັກຄວາມຊະເດ້. ຍ່າໄປໃສຊະ? ລາວລົງໄປສວນ. ເຫັນລົງໄປສວນພີ່ນ້ອງ. ອັນນີ້ນະເຄີຍຖ່າຍຕະຫຼອດຢູ່ພີ່ນ້ອງ ຄົນນ້ອຍນີ້ ຄົນເຮືອນໃກ້ກັນພີ່ນ້ອງ ເລື່ອງເຄີຍກັນມາຖ່າຍຄລິບນຳເພິ່ນຕະຫຼອດແຕ່ກີ້ ແຕ່ຄາວອັນເພິ່ນຊ່ວຍເຫຼືອໃໝ່ໆ ກໍມາຖ່າຍກັບບ່າວພາມີຕະຫຼອດຢູ່ພີ່ນ້ອງ. ນີ້ກໍອຸ້ຍລຸ້ຍຢູ່ຈົນໃຫຍ່ເລີຍ. ທາງນັ້ນຫາລ້າງຖ້ວຍພີ່ນ້ອງເອີຍ ປະເລງເປງປາງ ຄິດວ່າສຽງເທົ່ານີ້ນີ້ໄດ້ເຮັດນະ. ອັນນີ້ພີ່ນ້ອງ ເພິ່ນລ້າງຖ້ວຍເດ້. ໂອ້ ແມ່ເຖົ້າໝາກໍໄດ້ໜໍ່ໄມ້ຫຼາຍຖົງແລ້ວໄດ໋ ຜູ້ຫໍສຳລາບຢູ່. ສະບາຍດີລະ. ສະບາຍດີ. ໂຕ ຄົນຂະຫຍັນພີ່ນ້ອງເອີຍ. ຫຼານສາວນ້ຳຝົນ ລ້າງຖ້ວຍ. ຍ່ານະລົງໄປສວນ ຜູ້ເອື້ອຍເອົານ້ອງ ຜູ້ນ້ອງລ້າງຖ້ວຍ ປ່ຽນກັນຫັ້ນແຫຼະພີ່ນ້ອງເອີຍ. ເອີ ເຮັດວຽກຢູ່ເຮືອນພີ່ນ້ອງ. ນ້ອງໆ ຫຼານໆ ເພິ່ນກໍຢູ່ເຮືອນ. ໄປສວນນຳຍ່າບໍ່ລະ? ນີ້ ນີ້ ໄປຫາແມ່ເຖົ້າມາຢູ່ສວນປະ. ສະບາຍດີດຸ ສະບາຍດີ. ຖູຫຍ້າ ຖູຫຍ້ານະແມ່ ຖູຫຍ້າກ່ອນ ຖູຫຍ້າເຮັດອຸຍລຸຍຢູ່. ເອີ ຖູຫຍ້າກໍເປັນ ຖູຫຍ້າ ນາງນ້ຳຝົນ ຖູຫຍ້າກໍເປັນ. ເອີ ຖູຫຍ້າລະ ຖູຫຍ້າ ຖູຫຍ້າ ສະບາຍດີ. ມື້ໃດເຂົ້າໂຮງຮຽນນັ້ນ ໂມກ? ຍັງເຫຼືອອີກ 2 ທິດ ເຫຼືອອີກ 2 ທິດກໍເຂົ້າໂຮງຮຽນແຫຼະພີ່ນ້ອງເອີຍ. ເຂົ້າຢູ່ບ້ານທາດອີງຫ້າງຄືເກົ່າເນາະ. ແມ່ນ. ເຄື່ອງຂອງໄປໂຮງຮຽນນະໄດ້ແລ້ວບໍ່ໃສ່ລະ? ໄດ້ແລ້ວ. ເອີ ຍັງຖູຢູ່ ຍັງຖູຫຍ້າຢູ່. ໄດ້ແລ້ວ. ເສື້ອຜ້ານະນຸ່ງໂຕໃໝ່ຫຼືໂຕເກົ່າປີນີ້? ນຸ່ງໂຕເກົ່າຫັ້ນແຫຼະ ເພາະວ່າໂຕເກົ່າມັນກໍຍັງດີ ຍັງໃຊ້ໄດ້ຢູ່ຫັ້ນນະ. ເອີ ມີແຕ່ຊື້ແຕ່ປຶ້ມຊໍເນາະ. ໂດຍ ມີແຕ່ຊື້ແຕ່ປຶ້ມຊໍ ຊໍສີ ອຸປະກອນການຮຽນຫັ້ນແຫຼະ. ໂດຍ ມີແຕ່ເສື້ອຜ້ານະນຸ່ງໂຕເກົ່າໄປກ່ອນ. ກະເປົາມັນຍັງບໍ່ໄດ້ຊື້ ເພາະວ່າມັນມີຂອງເອື້ອຍຢູ່. ໂດຍ ດີແຫຼະລະເອີຍ ໃຊ້ໂຕເກົ່າກ່ອນກໍໄດ້ ມັນຍັງໃໝ່ຢູ່ ເຮົາກໍປະຢັດໃຊ້ໄປ. ຍ່າເພິ່ນລົງໄປສວນລຸ່ມພຸ້ນພີ່ນ້ອງເອີຍ. ແມ່ນ ເພິ່ນລົງໄປເສຍຫຍ້າ ໄປອັນນັ້ນເພິ່ນຫັ້ນແຫຼະ. ແມ່ນ ເອື້ອຍຊິລົງໄປພຸ້ນກ່ອນເດີລະເດີ. ໂດຍ. ລົງໄປຫາແມ່ເຖົ້າໝາກວ່າພີ່ນ້ອງເອີຍ ເຂົ້າມາເຮືອນລາວ ຕໍ່ອອກປາກຝົນບໍ່ພະ ບາດນີ້ທາງນີ້ກໍໄດ້. ຕະກີ້ນະແດດສ່ອງ ຂະຍຳອັນນັ້ນແດດ ແລ້ວມັນສ່ອງເຂົ້າພື້ນຕາລ່າງ ແລ້ວກໍຝົນຢາກພະ ແລ້ວບາດນີ້ລາວກໍອອກທາງນີ້ ເກັບເລັກເກັບນ້ອຍໂຮມກັນ. ຢ່າງໜ້ອຍຊ່ວງຫຼານໄປໂຮງຮຽນແລ້ວກະ ຕ້ອງໄດ້ໃຊ້ຈ່າຍອີກ ເງິນໄປໂຮງຮຽນ. ຊ່ວງນີ້ລາວເກັບເງິນ ໂຮມເງິນກໍພໍໄດ້ເຮັດອັນນີ້ອັນນັ້ນໄປເລື້ອຍໆ. ຢ່າງໜ້ອຍຫຼານເຂົ້າໂຮງຮຽນ ໄປຊື້ເຄື່ອງ ຊື້ຂອງ ຊື້ຂອງຢູ່ຂອງກິນແຕ່ລະມື້ອີກ ພີ່ນ້ອງ. ລາວກໍໄດ້ລ້ຽງຫຼານ ບໍ່ລ້ຽງກໍບໍ່ໄດ້ ຈັກຊິວ່າແນວໃດ ພີ່ນ້ອງ. ຄືວ່າຫັ້ນແຫຼະ ສະໄໝນີ້ພໍ່ແມ່ເຂົາກໍຄືຮູ້ຫັ້ນແຫຼະ ພໍ່ແມ່ເຂົາກໍຄືຮູ້ແຕ່ທຳອິດແຫຼະ ເພິ່ນຕິດຢາ ຄັນຊິວ່າແຕ່ກີ້ນະພີ່ນ້ອງ. ແລ້ວແມ່ທຳມານເອົາຫຼານມາລ້ຽງ ແລ້ວຍັງໄດ້ລ້ຽງອີກຢູ່ຜູ້ນ້ອຍ ອັນນີ້ກະຖິ້ມກໍບໍ່ໄດ້ລາວວ່າ ຫຼານໂຕເອງ ມືນຕາຫຍາບໆຢູ່ ເອົາມາລ້ຽງເອົາ. ໄປສວນລາວພຸ້ນແຫຼະພີ່ນ້ອງ ບັດນີ້ ເຂົ້າທາງລັດພີ່ນ້ອງ. ແຕ່ກ່ອນທາງມັນຢູ່ພຸ້ນພີ່ນ້ອງ ລາວຖາງໃໝ່ ລາວຖາງລັດໄປນີ້ພີ່ນ້ອງເອີຍ ທາງລັດໄປ. ລົງມາຮອດແລ້ວພີ່ນ້ອງ. ສ່ວນຫຼາຍສວນຢູ່ພີ້ນະ ຄົນອື່ນເຂົາບໍ່ໄດ້ຮູ້ຊ້ຳໃດ ລາງຄົນທີ່ແບບມາຢູ່ໃໝ່ແຖວນອກ ເຂົາກາຍທາງ ເຂົາບໍ່ຮູ້ຊ້ຳວ່າມີສວນຢູ່ໃນນີ້. ເພາະວ່າລາວຖາງສວນອັນພໍ່ບ້ານບ້ານທາດນີ້ແຫຼະ ເຂົາເຈົ້າບໍ່ທັນມາເຮັດຫຍັງ ລາວມາຖາງປູກພີ່ນ້ອງເອີຍ. ປາໂທ້ ໄດ້ຍິນແຕ່ສຽງຜູ້ທາງນັ້ນພຸ້ນ. ວ້າ ກົກກ້ວຍງາມອີ່ຫຼີພີ່ນ້ອງ ໂຕປູກໃໝ່ເດ້ນີ້ ປະມານປີນີ້ບໍ່ຈັກ ປູກໂຕນີ້ ແລ້ວກໍຖາງໃໝ່ໄປເລື້ອຍໆ ເປັນເນາະພີ່ນ້ອງ. ພຸ້ນ ທາງນັ້ນມີຕູບເຂົາເຈົ້າຢູ່. ກົກກ້ວຍ ກົກອ້ອຍນີ້ ກົກກ້ວຍ ລາວປູກຂະຫຍາຍໄປເລື້ອຍໆ ລາວຫາລູກລາວຕັດໃຫ້ອັນນີ້ນະ ບັດຍາມເຂົາວ່າງເຂົາມາແລ້ວເຂົາຕັດໃຫ້ລາວ. ຄືຊິແມ່ນລູກລາວຫັ້ນແຫຼະຕັດໃຫ້ພີ່ນ້ອງເອີຍ. ປຸ ມັນຮອດພຸ້ນລະສວນເຂົາ ສວນພໍ່ບ້ານພີ່ນ້ອງ. ຂອງຫຼອນເປັນທະຫານບ້ານຢູ່ບ້ານນີ້ແຫຼະ ເປັນພໍ່ບ້ານກຸ່ມບ້ານເພິ່ນນີ້ແຫຼະ ແຕ່ເພິ່ນບໍ່ໄດ້ອອກມາຢູ່ ເພິ່ນກໍໃຫ້ລາວເຮັດຫັ້ນນະ. ເວລາໄດ້ເຄື່ອງປູກມາ ລາວກໍປັນໃຫ້ກິນ ກ້ວຍອ້ອຍຊອຍປີ ແມ່ທຳມະ ລາວກໍປັນໃຫ້ເຈົ້າຂອງສວນເຂົາພີ່ນ້ອງເອີຍ. ປາໂທ້ ພີ່ນ້ອງ ກະເຊີນຊິແມ່ນດິນໂຕເອງພີ່ນ້ອງເອີຍ. ໂອ້ ເຫັນແຕ່ກະຕ່າ ແຕ່ໝາກກ້ວຍ. ໂອ້ ໄດ້ຍິນແຕ່ສຽງ ຈັ່ງຊິຍ່າງໄປຫາເພິ່ນ. ນີ້ກໍຄາ ປາດໂທ້ ພີ່ນ້ອງເອີຍ. ນັ້ນສວນເຂົາເຈົ້າຢູ່ ຕູບນັ້ນກະຕູບເຈົ້າຂອງສວນມັນເຂົາຢູ່. ກົກຫວ່ານຈອດນີ້ ປີນີ້ເພິ່ນກະຊິໄດ້ຂາຍຫຼາຍເຕີບໄດ໋ນີ້. ພວກໝາກອຶໝາກບວບນີ້ ຄົນລະສວນກັນກັບສວນມັນໂຕທີ່ລາວເຄີຍປູກ ຄົນລະແລວ. ກົກຫວ່ານຈອດນີ້ພີ່ນ້ອງ ປີກາຍນີ້ລາວກໍໄດ້ຂາຍຫຼາຍເຕີບ. ແມ່ສາວແຫຼມນ້ອຍມາແຕ່ບ້ານກໍຊື້ຊ່ອຍເພິ່ນ 2 ໂລ. ໄດ້ຍິນແຕ່ສຽງຄວາກໆຢູ່ທາງນັ້ນ. ມັນແກ້ວກໍມີ ຜັກໝາກມະລະ ຜັກຫຍັງກໍມີເບິດ ຄົບຊຸດ. ວ້າວ ໂຕ ແມ່ນເບິດພີ່ນ້ອງເອີຍ. ຜູ້ ກຳລັງອອກລູກອອກເຄືອ ມີແຕ່ແນວກ້ວຍງ່າວໃຫຍ່ ພວກໝາກຫຸ່ງ ພີ່ນ້ອງເອີຍ ໃຜຢູ່ໃກ້ບໍ່ເຊື່ອກໍມາເບິ່ງດ້ວຍຕົວເອງເດີພີ່ນ້ອງເດີ ບໍ່ໄດ້ຕົວະພີ່ນ້ອງ. ເບິ່ງນີ້ເຄື່ອງປູກລາວນະ ພວກໝາກຫຸ່ງ ໃຜຢາກຊື້ກໍມາຊື້ໄດ້ພີ່ນ້ອງ ໝາກຫຸ່ງໝາກຫຍັງ ມີວຽກມີງານ. ໄດ້ຍິນແຕ່ສຽງຈອກໆຢູ່ ໄປແວ່ເຮືອນເພິ່ນບໍ່ເຫັນຄົນ ລົງມາພີ້ເນາະ. ເດ້ ບອກວ່າເຂົ້າເບື້ອງ ນັ້ນແຫຼະ ກໍເຂົ້າເບື້ອງນີ້ລະກີ້ນີ້ນະ ເຂົ້າໃນນີ້ແລ້ວເຮົາຍ່າງມານີ້. ປາດໂທ້ ກ້ວຍ ເພິ່ນສ້ອມໃບກ້ວຍລົງ ໂຕທີ່ມັນຂີ້ລ້າຍຫັ້ນເນາະ ຂີ້ລ້າຍກໍສ້ອມລົງ. ກວ້າງງາມຄັກອີ່ຫຼີ. ເຈົ້າຂອງສວນເພິ່ນອອກມາຢູ່ບໍ່ຊະ? ເຫັນລາວອອກມາຢູ່ບໍ່ຊ່ວງນີ້ນະ? ບໍ່ໄດ້ ຍາມຝົນລາວບໍ່ໄດ້ຄ່ອຍອອກ. ຄັນລາວອອກມານີ້ແຕ່ລາວຊິດີໃຈ ພີ່ນ້ອງ ແປນເບິດເລີຍ ແປນເບິດເລີຍ. ງາມອີ່ຫຼີເນາະ. ກໍນຶກວ່າປູກຍາມແລ້ງກີ້ນີ້ບໍ່ ທາງນັ້ນ ອັນນັ້ນນັ້ນເລີຍ. ປູກຍາມແລ້ງຫັ້ນນະ. ພີ່ນ້ອງ ຊ່ວງແລ້ງໆຫັ້ນໄດ໋ ພີ່ນ້ອງເອີຍ. ເພິ່ນອັນສ້ອມກົກກ້ວຍ ມັນຊິຕາຍນະ ມັນອັນນັ້ນ ມັນເປັນຫຍັງ? ເຮົາຂຸດ ເບ້ຍມັນຫຼາຍ. ເຈົ້າຂະຫຍາຍເບ້ຍມັນນະ. ກົກແມ່ມັນລະຕາຍ. ຄວາມໝາຍກົກໜໍ່ກ້ວຍນະພີ່ນ້ອງ ລາວແບ່ງໄປປູກ ລາວເອົາຄັກກ້ຽງໂພດ. ແລ້ວມັນ ອັນນະ ໜ່ວຍມັນກໍບໍ່ໃຫຍ່ໄດ້ບາດນີ້ ມັນໃຫຍ່ຢູ່ ເຮົາຂຸດຫຼາຍ ເຮົາແບ່ງຫຼາຍໂພດເນາະ. ແບ່ງຫຼາຍ ຄວາມໝາຍມັນຊິບໍ່ແຂງແຮງຫັ້ນແຫຼະເນາະ. ແບ່ງຫຼາຍກົກກ້ວຍມັນກໍອ່ອນແອແລ້ວບາດນີ້ ມັນກໍຢາກຕຸຍໄປຫັ້ນແຫຼະ. ຕົວລົງມາຄູ່ມື້ບໍ່ດຽວນີ້ນະ? ລົງມາຄູ່ມື້ຫັ້ນແຫຼະ. ໄປແວ່ຫາຢູ່ເຮືອນນະ ເຫັນແຕ່ຫຼານພີ່ນ້ອງເອີຍ. ໃຜບໍ່ເຊື່ອກໍມາເບິ່ງເດີພີ່ນ້ອງເດີ. ໄດ້ກົກອັນນັ້ນນະ ກົກຫວ່ານຈອດ ຫວ່ານຈອດຢູ່ຊຸມນີ້ກໍຫຼາຍເຕີບເນາະ. ປີກາຍນີ້ລາວກໍໄດ້ຂາຍຫຼາຍເຕີບ ຫວ່ານຈອດໂລໜຶ່ງ 30 ພັນພີ່ນ້ອງ. ໂລໜຶ່ງ 30. ເບິ່ງເຮັດນຳຍາມຝົນລະຫຍ້າມັນຂຶ້ນຄືນ ຕິດຄືນອັນນີ້ຮະ. ແມ່ນ. ປ່າກ້ວຍນີ້ຊ່ຳສວນບັກໃຫຍ່ພີ່ນ້ອງ. ເຈົ້າຂອງສວນເພິ່ນມາເຫັນນີ້ກໍປະໂທ້ ແຖວຕ່ຳໆນີ້ມີແຕ່ກ້ວຍງາວ ມັນແຖວຕ່ຳ ທາງນັ້ນຫັ້ນໃດ໋. ກ້ວຍງາວທາງນັ້ນພີ່ນ້ອງເອີຍ ກົກໝາກຫຸ່ງທາງນັ້ນ. ປ້າ ແຕ່ກະສວນບໍ່ທັນສຸດໄດ໋ເນາະ ເຈົ້າທາງໄປນີ້. ຍັງແຫຼະ ປີໜ້າພຸ້ນແຫຼະ. ປີໜ້ານີ້ຊິເອົາຕໍ່ອີກບໍ່ນີ້ນະ? ປີໜ້າກໍເອົາຕໍ່ໄປອີກ ປູກໄມ້ໃຫຍ່ພຸ້ນແຫຼະ. ແມ່ນຫັ້ນແຫຼະ ພໍໄດ້ໃຫ້ຫຼານກິນພີ່ນ້ອງ ເຫຼືອກິນກໍຂາຍເນາະແມ່ເຖົ້າ. ໂອ້ຍ ຫຼານກໍຫຼານຫຼາຍ ຈະຊິເຮັດໄດ້ໃດ. ເດັກນ້ອຍພວມກິນເດ້ພີ່ນ້ອງ ເດັກນ້ອຍພວມກິນ. ແກ່ເຄືອໜຶ່ງນີ້ພໍກັນຢູ່ບໍ່? ບໍ່ໄດ້ພໍຄາວ ສຸກນຳກໍບໍ່ທັນ ວ່າແຕ່ມັນເຫຼືອງແລ້ວກະ ເຈົ້າດຶງຂ້ອຍດຶງເບິດ. ນັ້ນແຫຼະ ມັນອັນນັ້ນຫຼາຍ ລາວບໍ່ໄດ້ຢູ່ໄດ້ ບໍ່ໄດ້ສູ່ຢູ່ຊື່ໆໄດ້ພີ່ນ້ອງ ເຮັດແຕ່ວຽກ ບໍ່ໄດ້ໃຫ້ຫຼານກິນ ບໍ່ໄດ້ຂາຍ ມັນລວກກໍ ອັນຊ່ວງນີ້ນະ ແມ່ນຫຍັງກໍເຈົ້າຫາຍໄວ້ວານນີ້ ໃນໝາກຖົ່ວບໍ່? ໃນໝາກຖົ່ວ ອັນນັ້ນເດ້ ກົກມັນນີ້ເດ້ ນີ້ໆ ໃນໝາກຖົ່ວບ່ອນຫໍ່ເຂົ້າຕົ້ມນີ້ພີ່ນ້ອງ. ຖົ່ວອັນ ຈັກເຂົາຂາຍໂລເທົ່າໃດເພິ່ນວ່າ? ໂລເທົ່າໃດ? ປີກາຍນີ້ໂລເທົ່າໃດຊະ? ເຂົາຊື້ຈັກແມ່ນບໍ່ແມ່ນ ເຂົາວ່າເຂົາຊື້ວ່າ 45. ປີກາຍນີ້ໂລ 45 ພັນ. ເຮັດຂະໜົມ ໃນໝາກຖົ່ວທີ່ໄປເຮັດເຂົ້າຕົ້ມຂະໜົມ ມັນຄືໝາກຖົ່ວເຫຼືອງເນາະ. ໝາກຖົ່ວເຫຼືອງ. ໃນໝາກຖົ່ວເຫຼືອງພີ່ນ້ອງ ໃນໝາກຖົ່ວເຫຼືອງ. ໃນໝາກຖົ່ວເຫຼືອງ ໃຜຢາກຊື້ໄປເຮັດເຂົ້າຕົ້ມຂະໜົມພີ່ນ້ອງ ລາວຫາຍເປັນຖົງລະໂລ ຂາຍພໍໄດ້ຊື້ຂອງຢູ່ຂອງກິນໃຫ້ຫຼານ. ຈັກໜ້ອຍພັດຫຼານເຂົ້າໂຮງຮຽນໄດ໋ນີ້ ຊ່ວງນີ້ເນາະແມ່ເຖົ້າເນາະ. ຫຼານເຂົ້າໂຮງຮຽນກໍ ໂອ້ຍ ເຮັດໄດ້ໃດແຫຼະ ກຽມອີກແລ້ວເນາະ. ຍັງບໍ່ມີ. ຖ້າ ເທື່ອເກົ່າໃສ່ ເພິ່ນກໍວ່າມີແລ້ວ ເພິ່ນວ່າຫາກເອົາໂຕເກົ່າ ເພິ່ນວ່າ ນ້ອງມຸກວ່າ ໂຕເກົ່າຫັ້ນແຫຼະໄປກ່ອນ ມັນຍັງໃຊ້ໄດ້ຢູ່ ເພິ່ນວ່າ ເຮັດລ້າງຖ້ວຍ ອັນຜູ້ນ້ອງນະລ້າງຖ້ວຍ ຜູ້ນ້ຳຝົນນະ ເຮົາຍ່າງເຂົ້າໄປ ບັດຜູ້ໃຫຍ່ນັ້ນເອົານ້ອງ ປ່ຽນກັນຫັ້ນແຫຼະ ເຂົາກໍໄດ້ ເຂົາກໍປ່ຽນກັນເຮັດນັ້ນແຫຼະ ເຄື່ອງເດ້ ມັນແດດ ມັນອັນບໍ່ແດດເທົ່າໃດມື້ແລ້ວ ມັນມີແຕ່ຝົນ. ນັ້ນແຫຼະ ເພິ່ນພັນໃບມັນ ໃນຊາມຢູ່ ສາງອອກພີ່ນ້ອງເອີຍ ມັນງາມ ມັນລົງຫົວ ມັນບໍ່ແດດ ຍັງວ່າຫັ້ນແຫຼະ ເຮັດຫຍັງກະ ເຮົາກະເຄື່ອງກະຈົນວ່າບໍ່ໄດ້ແຫ້ງ ເອົາອັນນັ້ນເປົ່າເອົາໃຫ້ທ່ຽວກະໄດ້ ໄປໂຮງຮຽນກະເຄື່ອງນຸ່ງ ໃຫ້ແຕ່ເສື້ອເພິ່ນມັນບາງ ເສື້ອກິລາ ເສື້ອອັນນັ້ນ ເອົາ ເອົາບໍ່ໄຫວ. ແມ່ນຫັ້ນແຫຼະ ໃຫ້ຫົກຫຼາຍກໍເອົາບໍ່ໄຫວເດ້ນີ້. ບັນຍາກາດດີດີພີ່ນ້ອງ ຜູ້ຊອດສວນຢາງທາງນະ ສູດສວນມັນໄປຕໍ່ ຊິດິນຈັດສັນຕາມໃຈເລີຍ. ງາມເນາະ ໂຕໃໝ່ນີ້ ໂຕປູກໃໝ່ນີ້ກຳລັງງາມນີ້. ປີໜ້ານີ້ກະ ອັນເດ້ ແຕກໜໍ່ຂຶ້ນລະເບິດແລ້ວຫັ້ນເດ້. ປູກໃໝ່ແລ້ວມື້ນີ້ ແຕກໜໍ່ຂຶ້ນເບິດເລີຍ. ສວນກ້ວຍພີ່ນ້ອງ ສ້ອມໃບກ້ວຍກະຕັດໃຫ້ມັນເປັນຝຸ່ນປຸຍມັນຢູ່ນີ້. ໂອ້ ຄ່າ ນີ້ແຫຼະ ນີ້ເດ້ ນີ້ເດ້ ຫຼາຍເຕີບເດ້ນີ້ ບັດມັນແຜ່ນີ້. ເອີ ຫຼາຍເຕີບ ຂະຫຍາຍໝົດຈົນບໍ່ມີອັນນັ້ນນະ ຈົນບໍ່ມີອັນກໍມັນຊະເນາະ. ມີແຕ່ຂະຫຍາຍແລ້ວບໍ່ມີຮອດກໍ. ອັນເດ້ ອັນຊຸມນະກະຫວ່ານຈອດຂຽວ ໆ ຫວ່ານຈອດສອງບ່ອນພີ່ນ້ອງເອີຍ. ໝາກອຶ ໝາກບວບ ຖົ່ວຂຽວແຫຼະນີ້. ອັນນີ້ວຽກໝາກຖົ່ວຂຽວບໍ່? ບໍ່ໄດ້ແມ່ນຖົ່ວເຫຼືອງບໍ່? ເອີ ຖົ່ວເຫຼືອງອັນດຽວກັນແຫຼະ ວ່າມັນກໍບໍ່ຂຽວຢູ່ ເອີ້ນແຕ່ຖົ່ວຂຽວນະ. ວຽກໝາກຖົ່ວເຫຼືອງ. ອັນນີ້ໝາກນັດນີ້ເດ້. ລາວປູກໝາກຖົ່ວເຫຼືອງໃນປີກາຍນີ້ກໍໄດ້ຫຼາຍເຕີບຢູ່ ເພິ່ນແກະນະພີ່ນ້ອງເອີຍ. ແມ່ນເປັນກະຕ່າພຸ້ນບໍ່? ຕາໃຫຍ່ນະ. ເອີ ຕາເປດນະບໍ່? ເປັນ 10 ໂລພຸ້ນແຫຼະ ເຫຼືອໃຫ້ຫັ້ນໃຫ້ນີ້. ດຽວນີ້ກໍຍັງບໍ່ໄດ້ຂາຍ ຍັງຢູ່ 6 ໂລ 7 ໂລ. ຍັງ 6-7 ໂລພີ່ນ້ອງເອີຍ ໃຜຢາກຊື້ 10 ປາຍໂລຫັ້ນແຫຼະ ເພື່ອ ຊ່ວງຫໍ່ຂະໜົມເນາະ. ນັ້ນແຫຼະ ບຸນຫໍ່ເຂົ້ານີ້ ຈັກໜ່ອຍໃຜຢາກໄດ້ກະຊື້ນຳລາວເດີພີ່ນ້ອງເດີ ຊື້ໃຫ້ພີ່ໃຫ້ນ້ອງ. ນີ້ແຫຼະ ມື້ວານນີ້ກໍດີ ເຈົ້າມາເສຍຫຍ້າໃນນີ້ບໍ່ວານນີ້ນະ? ຮອຍເພິ່ນເສຍຫຍ້າພີ່ນ້ອງ ບໍ່ໄດ້ມາດົນເຕີບແລ້ວພີ່ນ້ອງ ເຄື່ອງປູກລາວໃຫຍ່ເບິດແລ້ວ. ອັນຫວ່າງຫັ້ນມັນຕາຍເບິດ ອັນແຖວນີ້ຫັ້ນປູກຫຍັງກະມັນແດດໆ ຫວ່າງຫັ້ນຫາ. ເອີ ມັນຕາຍເບິດ ບັດນີ້ແຫຼະ. ແມ່ນນະ ເອົາກ້ວຍດຽວມາໃສ່ຫວາ. ອັນເດ້ ໄດ້ກໍກ້ວຍ ປູກຫຍັງກະມັນແດດແຮງ ວ່າຊ່ວງແດດກະແດດແທ້ໄດ໋ ປີອັນກີ້ນີ້ນະ. ຫຼັງໆຕາຍເບິດ ເຄື່ອງປູກແຖວນັ້ນ. ເຄື່ອງປູກມັນກະບໍ່ຢາກອັນນັ້ນ ມັນກະຕຸຍໄປນຳພີ່ນ້ອງ. ເອົາກົກໝາກອັນນີ້ມາປູກໃສ່ບັດນີ້ ກົກໝາກກ້ວຍ. ປີໜ້ານີ້ຢ້ານຮອດພຸ້ນພີ່ນ້ອງ ເພື່ອລະທາງຢາຍໄປເລື້ອຍໆ ຮອດພຸ້ນແຫຼະ ສຸດນະ ສຸດແລ້ວມັນນີ້ແຫຼະ. ມັນມີຫຼັກແດນແລ້ວບໍ່ທາງນັ້ນນະ? ກໍມີແຫຼະ. ເອີ ກວ້າງເອີດເຕີດພີ່ນ້ອງເອີຍ. ເຂົາກໍບໍ່ໄດ້ພາອອກມາຢູ່ພີ່ນ້ອງ ສ່ວນຫຼາຍລາວກໍມີແຕ່ແບ່ງໃຫ້ ລາງເທື່ອໄດ້ໝາກກ້ວຍໄດ້ຫຍັງ ແບ່ງໄປໃຫ້. ເຈົ້າຂອງສວນເພິ່ນກໍດີດີພີ່ນ້ອງເອີຍ ແບ່ງໄປໃຫ້ ລາງເທື່ອຕັກເຂົ້າໃຫ້ພ້ອມບໍ່ແມ່ທຳມະ? ໂອ້ຍ ແບ່ງໄປໃຫ້ກໍສ່ຳບໍ່ໄດ້ເອົາໄປໃຫ້ຫັ້ນແຫຼະ. ແຮງມີແນວໃຫ້ເຮົາຕື່ມບໍ່? ເອີ ສ່ຳວ່າບໍ່ໄດ້ໃຫ້ກິນ ເພິ່ນກິນຊື່ໆ ເພິ່ນເອົາເຂົ້າໃຫ້ ຊິວ່າໄດ້ ລາວກໍເອົາເຂົ້າໃຫ້ ສ່ຳໄປຂາຍໃຫ້ເພິ່ນ. ແມ່ນຫັ້ນເດ້ ເພິ່ນດີພີ່ນ້ອງເອີຍ ເພິ່ນໃຫ້ເຮັດໂລດ. ເພິ່ນຕັກເຂົ້າໃຫ້ເທື່ອ 6 ໂລ 7 ໂລເຂົ້ານະ. ເອີ ໄປເທື່ອໃດກໍໄດ້ ໄປເທື່ອໃດກໍຕັກໃຫ້ ຜູ້ເຈົ້າຂອງສວນນີ້ພີ່ນ້ອງເອີຍ ເພິ່ນໃຫ້ປູກໂລດ ພໍໄດ້ກິນຫັ້ນແຫຼະ ພໍໄດ້ໃຊ້ໃນຄອບຄົວລາວກໍໄດ້ພີ່ນ້ອງເອີຍ. ລູກຫຼານເດັກນ້ອຍໄດ້ກິນເຂົາກໍດີໃຈເດ້ພີ່ນ້ອງ ດີກວ່າຫິວຮອດ. ເຄື່ອງປູກກໍຍັງບໍ່ພໍໄດ້ໃສ່ປາກຫຼານ ໝາກສາລີໝາກໜຶ່ງກໍໄດ້ກິນພີ່ນ້ອງ ມັນຫົວໜຶ່ງກໍໄດ້ກິນ ເຖິງໄດ້ຂາຍ. ປີກາຍນີ້ເພິ່ນກໍໄດ້ຂາຍມັນແດ່ ຂາຍເຜືອກແດ່. ມັນກໍຊິໄດ້ຂາຍຢູ່ດອກ ເພາະວ່າມັນຫຼາຍ. ຫຼາຍຢູ່ບໍ່ປີນີ້ມັນເຈົ້ານະ? ຫຼາຍຢູ່ມັນຫັ້ນເດ້. ເຮັດຈັ່ງໃດເຈົ້າ ຄືວ່າໄດ້ແນວເຜືອກນະ ໄດ້ຢູ່ບໍ່? ບໍ່ ຂ້ອຍບໍ່ປູກ ມັນອັນນັ້ນ. ບໍ່ ວ່າເຜືອກນ້ອຍຫັ້ນໃດ ເຜືອກນ້ອຍໂຕນັ້ນ. ບໍ່ເປັນເລີຍ ບໍ່ໄດ້ຈັກຂຸມ. ຫັ້ນໄດ້ຍິນເຈົ້າວ່າຊິເອົາແນວນຳເຂົາ ວ່າໄດ້ເຂົາຝາກມາໃຫ້ໜ້ອຍໜຶ່ງວ່າ. ເອີ ຝາກມາໃຫ້ຢູ່ ບໍ່ເປັນ ມັນຊ່ວງແດດຫັ້ນເດ້ ມັນຂຶ້ນຢູ່ ມັນຂຶ້ນແລ້ວມັນຕາຍຈໍລໍ ແລ້ວມັນຮາດເລີຍບາດນີ້. ເອີ ມັນເນົ່າເລີຍ ຮອດຫົວມັນ. ເອີ ມັນຫາກະແຕກຫັ້ນນະ ແດດວ່າຊັ້ນ. ບັດເຜືອກຈີນນະ ມັນພັດບໍ່ອັນນັ້ນເນາະ ປີກາຍນີ້ມັນຢາກແຂງບໍ່ເຈົ້ານະ ເຈົ້າເລີຍບໍ່ເອົາແນວມັນ. ມັນບໍ່ຜຸໄດ໋ ມັນບໍ່ຜຸ ຈີນຫາກເລີຍບໍ່ປູກປີນີ້. ມັນເປັນຫົວຍາວໆ ອັນນີ້ພີ່ນ້ອງ. ມັນບໍ່ຜຸ ຄັນນັ້ນພວກອັນຈີນເຂົາກິນນະ ແມ່ນແລ້ວ ເຂົາກິນແຕ່ຂົ້ວ ເຂົາກິນເຂົ້າເຈົ້າ. ເອີ ເຂົາໃສ່ຂົ້ວບໍ່ນັ້ນນະ? ເຂົາໃສ່ຂົ້ວ. ເອີ ເຮົາລະບໍ່ເຄີຍຈັກເທື່ອ. ເຮົາລະບໍ່ໄດ້ອັນ ຫາກງາມເນາະ ປູກນະ ເຜືອກຈີນນະ ງາມແທ້ເດ້ພີ່ນ້ອງເອີຍ ຫົວນັ້ນຂາຍແຂນຂາຍວ່າ. ປີນີ້ປະເບິດ ປີນີ້ປະ ປີນີ້ລະບໍ່ເອົາພີ່ນ້ອງ. ມັນບໍ່ ເຮົາໜຶ້ງແລ້ວມັນບໍ່ຜຸ. ມີແຕ່ຫາແນວໃໝ່ເນາະ ປີໜ້າຄັນໄດ້ກໍປູກເຜືອກບ້ານເຮົາທຳມະດາ ຫົວນ້ອຍ. ເຜືອກບ້ານນີ້ແຫຼະ ແນວມັນກໍຫາຍາກຍາກ. ເຂົາຂາຍກໍຈັກຢູ່ໃສເນາະ ອັນຕິ່ງມັນກໍໄດ້ ລູກມັນຫັ້ນນະພີ່ນ້ອງ ພໍໄດ້ປູກເຜືອກລາວບ້ານເຮົາ. ຫຼາຍສວນພີ່ນ້ອງ ສວນຢູ່ເທິງກໍຈົນຄົວນຳບໍ່ໄຫວ ເພາະວ່າທາງນັ້ນກໍຄື ຢູ່ໃນນີ້ແຫຼະ ລົງມາຫຍຸມມາຢິກຢູ່ໃນນີ້ແຫຼະ. ທາງນັ້ນກໍເຄື່ອງປູກໂຕນັ້ນຕ່າງຫາກພີ່ນ້ອງເອີຍ. ໂຕນັ້ນນະສວນຄົວ ຊ່ຳວ່າຍາມເຮັດຢູ່ເຮັດກິນແລ້ວລິບເຂົ້າສວນນັ້ນ. ໂຕນັ້ນມັນໄຄແດ່ ມັນ ປູກຜັກນ້ອຍໂຕນັ້ນນະ. ເອົາເຂົ້າໄວ້ແລ້ວກະດັງໄຟໃສ່ ແລ້ວກະແລ່ນລົງໄປຍຸບໄດ້ສອງສາມອັນ ແລ້ວກະແລ່ນຂຶ້ນມາ ກະໄຄມັນ ອັນນັ້ນນະປູກຜັກ ອັນຜັກບົ່ວ ຫົວຫອມ ໝາກພິກ ໝາກເຂືອ ທາງນັ້ນນະ ພໍໄດ້ເກັບໃສ່ແລງໃສ່ງາຍ. ອ້ອມເຮືອນກະປ້າ ໝາກກ້ວຍເຈົ້າເນາະ ງາມ ຄູ່ເຄືອ ອອກຄູ່ກົກໃນເຮືອນຫັ້ນນະ. ດຽວເຂົ້າໄປໃນຫັ້ນ ເຂົ້າໄປຫັ້ນເລີຍ. ອອກຄູ່ເຄືອ ວ້າໂທ້ ຫ້າເຄືອເລີຍໄດ໋ຫາ ຫ້າເຄືອພຸ້ນໄດ໋ຫາ. ຄັນເຂົາຂາຍກໍເປັນຫວີເທົ່າໃດດຽວນີ້ 20 ປາຍບໍ່? ໂອ້ ຫວີ 40-50 ພຸ້ນໄດ໋ ຄັນຍາມແລ້ງ. ເອີ ຍາມແລ້ງເນາະ 50 ພຸ້ນໄດ໋. ໝາກກ້ວຍອັນນີ້ມັນໝາກໃຫຍ່ພີ່ນ້ອງ ໝາກກ້ວຍ ກ້ວຍຂຽວບໍ່ ກ້ວຍງາວນະ ງາມນະ ຫວີໜຶ່ງ 50 ພຸ້ນ ຂາຍຍາມແລ້ງໄດ໋. ຍາມແລ້ງ ຊິຖືກແດ່ ມັນ ມັນຫຼາຍເນາະ. ຂອງຄົນອື່ນກໍຫຼາຍ ຍາມແລ້ງພັດຂອງຄົນອື່ນບໍ່ສູ່ເປັນໝາກ ພໍໄດ້ກິນລາວກໍໄດ້ພີ່ນ້ອງ ພໍໄດ້ໃຫ້ຫຼານກິນ ສາວເຫຼັ້ມນ້ອຍກໍໄດ້ກິນ ຕັດເຄືອໃດກໍໄດ້ກິນນຳຄູ່ເຄືອພີ່ນ້ອງ. ບໍ່ໄດ້ຂາຍ ສ່ວນຫຼາຍມັນສຸກບໍ່ພ້ອມກັນ ແລ້ວກໍ ຫຼານກິນເນາະ ຫຼານກິນສຸກມາແລ້ວ ເພິ່ນເຂົາໄປທ່ຽວບີບຢູ່. ສາວເດັກນ້ອຍເດ້ພີ່ນ້ອງ ມາຖ່າຍບັນຍາກາດໃຫ້ເບິ່ງ ສວນແມ່ເຖົ້າໝ້າ ຖ່າຍແວ່ຖ່າຍເຮືອນລາວໃຫ້ເບິ່ງພີ່ນ້ອງ. ໃຜເຫັນກໍມີແຮງບັນດານໃຈພີ່ນ້ອງເອີຍ. ແມ່ເຖົ້າໝ້າລາວດຸ ດຸອີ່ຫຼີພີ່ນ້ອງ ເບິ່ງທີ່ຜົນງານ ບໍ່ໄດ້ຕົວະ ແລ້ວກໍບໍ່ໄດ້ເຮັດເອົາແຕ່ເວລາຖ່າຍຄລິບເດີພີ່ນ້ອງ. ນີ້ເບິ່ງໂລດນີ້ ກະເຊັ່ນບໍ່ແມ່ນດິນລາວເອງນະພີ່ນ້ອງ ຂໍປູກນຳເພິ່ນ ສອງສວນສາມສວນ ຢູ່ເທິງນີ້ ເທິງຢູ່ເຮືອນນີ້ ເທິງກະດິນເຂົາ ອັນນີ້ກະດິນເພິ່ນ. ແມ່ນເລີຍ ປູກຢາຍໄວ້ພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນ. ຈັ່ງໃດຄລິບນີ້ກໍຂໍຈົບຄລິບກ່ອນເດີພີ່ນ້ອງ ພໍໄດ້ແບ່ງໃຫ້ເຈົ້າຂອງເພິ່ນກິນນຳ. ເຄິ່ງໆ ເຂົ້າມາເທື່ອໜຶ່ງ ເຈົ້າຂອງກໍໄດ້ເນາະ ອອກມາເທື່ອໜຶ່ງ ບາງແລງຫັ້ນອອກມາແລ້ວ ອອກມາເທື່ອໜຶ່ງ ມາຈອບເບິ່ງ ເພິ່ນກໍວ່າທາງໄປໂລດແມ່ເຖົ້າເອີຍວ່າ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ ຂຶ້ນເມືອເຮືອນເມືອຊານກ່ອນ ຖ່າຍບັນຍາກາດສວນແມ່ເຖົ້າໝ້າໃຫ້ເບິ່ງ. ຊ່ວງນີ້ນະງາມຄັກອີ່ຫຼີ ກ້ວຍອ້ອຍຊ່ອຍປີນະ ບໍ່ໄດ້ອຶດພີ່ນ້ອງເອີຍ. ຄົນດຸຄົນຂະຫຍັນພີ່ນ້ອງ ເຖົ້າແລ້ວກະດຸຂະຫຍັນ ບໍ່ໄດ້ຢູ່ບໍ່ໄດ້ເຊົາ. ເບິ່ງຜົນງານເອົາພີ່ນ້ອງ ເບິ່ງເອົາຜົນງານນີ້ແຫຼະ ບໍ່ໄດ້ໃຫ້ເບິ່ງຫຍັງ. ມື້ນີ້ງາມແທ້ໆ ໂຕປູກໃໝ່ ລຽນໃສ່ລາຍນີ້ກຳລັງງາມ. ເອົ້າ ຈັ່ງໃດກໍບໍ່ເວົ້າຫຼາຍໃຈຫ່າງ ຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນທຸກທ່ານທີ່ໃຫ້ກຳລັງໃຈ. ສຳລັບຄລິບນີ້ ສາວເຫຼັ້ມນ້ອຍກໍຂໍລາແລ້ວເດີພີ່ນ້ອງເດີ. ສະບາຍດີ.